ກັນເບິດສູ່ຜູ້ທຸກຄົນ ກັບບັນຍາກາດເຊົ້າວັນເສົາ ກັບອາກາດເຢັນໆ ຝົນຕົກເບິດຄືນທຸກຄົນ ເມື່ອຄືນນີ້ ຖືວ່າເຢັນສະບາຍຂະໜາດມື້ນີ້. ຕອນນີ້ເວລາ 6 ໂມງປາຍໆ ໜ້ອຍໜຶ່ງທຸກຄົນ. ຕອນນີ້ເຮົາຢູ່ທີ່ໜ້າຄິວລົດຕະຫຼາດເຊົ້າເນາະ. ທາງໜ້າເຮົາກໍເປັນສະຖານີລົດ BRT ຕະຫຼາດເຊົ້າ. ນີ້ກໍເປັນບັນຍາກາດເຊົ້າໆ ກັນເລີຍ. ຕອນນີ້ກໍຍັງງຽບຢູ່ທຸກຄົນ ບັນຍາກາດວັນເສົາເນາະ ແຕ່ວ່າວັນເສົາກໍຊິຍັງມີຄວາມວຸ່ນວາຍຢູ່ເນາະ ການຈະລາຈອນຊ່ວງເຊົ້າ ແຕ່ວ່າຊິເປັນຊ່ວງ 7 ໂມງຂຶ້ນໄປ ຊ່ວງນີ້ກໍຖືວ່າຍັງລົດວ່າງຢູ່ເນາະ. ເປັນໄຟແດງຕະຫຼາດເຊົ້າ ສີ່ແຍກໄຟແດງ ລ້ຽວຊ້າຍຂຶ້ນໄປກັບພຸ້ນລະ ຂຶ້ນໄປທາງຄູວຽງ ອອກໃສ່ຖະໜົນທ່າເດື່ອ ລ້ຽວຂວາກໍລົງໄປທາດດຳ ອອກໄປຊື່ກໍແຄມຂອງ ເຮົາຊິໄປຊື່ເນາະ ຊິພາທຸກຄົນໄປຊື່. ເລນຂວານີ້ເປັນເລນທາງກາງເນາະ ເປັນເລນ BRT ເລນຊ້າຍເລນຂວາສຸດນີ້ແມ່ນເລນຂອງລົດທົ່ວໄປແລ່ນ. ຊ້າຍມືນີ້ກໍເປັນສະຖານທູດຝຣັ່ງ ສະຖານທູດຝຣັ່ງເສດເນາະ. ດຽວຊິພາທຸກຄົນລົງໄປພຸ້ນເນາະ ດຽວຫາບ່ອນຈອດລົດ. ໂອ້ຍ ຄຳນວນຜິດລະ ວ່າຊິພາທຸກຄົນຍ່າງເລາະອີກ. ດຽວມື້ນີ້ຊິພາທຸກຄົນໄປເບິ່ງແຄມຂອງທຸກຄົນ ບ່ອນທີ່ວ່າໂຊນເຂົາເຈົ້າເຮັດໃໝ່ເນາະ ໂຊນເຂົາເຈົ້າເຮັດໃໝ່ ເປັນບ່ອນສວນສາທາລະນະ ທີ່ວ່າເຂົາເຈົ້າມີໂຄງການເຮັດໃໝ່. ເຫັນແຕ່ຢູ່ໃນໂລກອອນລາຍເຂົາເຈົ້າເອົາລົງ ຫຼາຍຄົນກໍນິຍົມມາຖ່າຍຮູບ. ດຽວໄປເບິ່ງກັນທຸກຄົນ ຊິງາມສ່ຳໃດ ເຂົາເຈົ້າເຮັດໄດ້ຫຼາຍສ່ຳໃດເນາະ. ນີ້ເດ້ໂຄງການປ້າຍທາງໜ້ານີ້ ດຽວໄປເບິ່ງນຳກັນ. ກ່ອນອື່ນຫາບ່ອນຈອດລົດ. ດຽວຫາບ່ອນຈອດລົດກ່ອນທຸກຄົນ ຈັ່ງຊິພາທຸກຄົນຍ່າງເລາະ. ສະບາຍດີກັນອີກເທື່ອໜຶ່ງທຸກຄົນ. ມາເບິ່ງບັນຍາກາດແຄມຂອງຢູ່ຈຸດນີ້ກັນ. ໂອ້ ບ່ອນນີ້ເປັນຖັງຂີ້ເຫຍື້ອເດ້ທຸກຄົນ ເຂົາເຈົ້າເຮັດໃໝ່ ເຮັດເປັນລະບຽງ ຄັກເວີຍບ່ອນນີ້. ຖັງຂີ້ເຫຍື້ອ ມີປະໂຫຍດກ່ອນ. ສຳບາຍຖິ້ມຂີ້ເຫຍື້ອເລີຍ. ຫຼືເຂົາຊິເຮັດແນວອື່ນບໍ່ ຫຼືເປັນດອກໄຟ ຫຼືຊິເປັນຖັງຂີ້ເຫຍື້ອ ແຕ່ວ່າມີຫຼາຍຮອບເລີຍ. ດຽວພາທຸກຄົນຍ່າງໄປເບິ່ງໂຄງການທີ່ເຂົາເຈົ້າເຮັດລານຢູ່ແຄມຂອງຫັ້ນເນາະ. ບໍ່ຮູ້ມັນຊິເປັນລັກສະນະໃດ ໄປເບິ່ງກັນທຸກຄົນ. ນີ້ກະເປັນໂຊນຕະຫຼາດກາງຄືນ ໂຊນທີ່ໃກ້ກັບຫໍພະແກ້ວ ໃກ້ກັບໂຮງໝໍມະໂຫສົດເນາະ ບ່ອນນີ້. ອັນນີ້ກະອາກາດດີຂະໜາດ ເຢັນສະບາຍທຸກຄົນ. ຍ່າງອອກກຳລັງກາຍຍາມເຊົ້າ. ໂອ້ ທາງບັນຍາກາດຍາມເຊົ້າ ທາງແຄມຂອງ. ທາງນັ້ນພຸ້ນ ເຂົາເຈົ້າລົງໄປເຮັດໄຮ່ເຮັດສວນເນາະ ພຸ້ນ. ນ້ຳບໍ່ທັນມາ ຄັນນ້ຳມາກະເສັດໄດ້ໄຮ່ສວນກະດີ. ແຕ່ລະປີມັນຖ້ວມເດ້ ປີນີ້ບໍ່ຮູ້ວ່າຊິຖ້ວມຫຼືບໍ່ນີ້. ດຽວຍ່າງມາເບິ່ງກັນທຸກຄົນ ໂຄງການທີ່ເຂົາເຈົ້າເຮັດ. ນີ້ປ້າຍໂຄງການກໍ່ສ້າງພັດທະນາແຄມຂອງພັນລຸ່ມ ສວນດອນຈັນ ແລນມາກແຫ່ງໃໝ່ຂອງນະຄອນຫຼວງວຽງຈັນ. ຄວາມສຸກເລີ່ມໄດ້ຈາກທີ່ນີ້. ໂອ້ ນີ້ ດຽວໄປເບິ່ງກັນ. ແຄມຂອງພັນລຸ່ມເນາະ ພັກລຸ່ມ. ສວນດອນຈັນ. ໂອ້ ເຂົາເຈົ້າບໍ່ທັນໃຫ້ເຂົ້າໄປເດ້ນີ້. ໂອ້ ທາງລຸ່ມເຂົາເຈົ້າກໍຕົບແຕ່ງເນາະ ທາງລຸ່ມ ທາງລຸ່ມເຂົາເຈົ້າກໍຕົບແຕ່ງ. ຕອນນີ້ເຂົາເຈົ້າກໍເລັ່ງມືໃນການກໍ່ສ້າງຢູ່. ມັນກະຊິມີທາງຂຶ້ນເນາະ ຫັ້ນເດທຸກຄົນ. ທາງລຸ່ມເຂົາຈະເອົາດອກໄມ້ລົງໄປຕົບແຕ່ງ. ທາງລຸ່ມໜ້າຈະເປັນແບບຫ້າງສູນການ ເປັນແບບມີຮ້ານຄ້າຕ່າງໆຕໍ່ໄປ. ເປັນຄົນງານສີລັງກາເນາະ ທີ່ມາເຮັດວຽກ ແລ້ວກໍຊິເປັນຄົນຈີນ ເຂົາເຈົ້າຄຸມງານ. ນີ້ເຫັນບໍ່ ເຖົ້າແກ່ເຂົາເຈົ້າຄຸມງານ. ດຽວຊິຊູມໃຫ້ທຸກຄົນໄດ້ເບິ່ງເນາະ ໂຄງການນີ້. ນີ້ເນາະ ສຳລັບແຄມຂອງນີ້ມີການກໍ່ສ້າງພັດທະນາຢ່າງຕໍ່ເນື່ອງກັນທຸກຄົນ ເພາະວ່າເປັນທຳເລທອງເນາະ ເປັນທຳເລທອງເລີຍ ທີ່ວ່າເຮັດການຄ້າຂາຍໄດ້. ປັດຈຸບັນນີ້ຖະໜົນເສັ້ນທາງຢູ່ແຄມຂອງນີ້ ເຂົາເຈົ້າກໍຖືວ່າກ້ຽງສະອາດແລ້ວເນາະບ່ອນນີ້ ແລ້ວກະຄ່ອນຂ້າງວ່າລຽບລະ ເຂົາເຈົ້າປູອັສຟານ ເຮັດເສັ້ນຢ່າງດີລະ. ໂຄງການເຂົາເຈົ້າກໍຍັງປິດໄວ້ຢູ່ເນາະ ຍັງບໍ່ທັນໃຫ້ເຂົ້າໄປເບິ່ງ ບໍ່ທັນຍ່າງເຂົ້າໄປເລາະ. ມື້ໃດເປີດ ບ່າວແມນໄຊຈັ່ງຊິພາທຸກຄົນມາເບິ່ງອີກ. ຄືໂຊນນີ້ເຂົາເຈົ້າກໍເລີ່ມບູລະນະໃໝ່ລະນີ້ ເລີ່ມມີຮ້ານຊິມາເປີດລະ. ຕອນນີ້ຄົນງານກໍ່ສ້າງກໍຊິມີແຕ່ອາບັງນະ ຄືເຮົາເຫັນຄົນບັງຄະລາເທດ ເຂົາເຈົ້າດຸໝັ່ນເນາະ ຄົນບັງຄະລາເທດນີ້ ແລ້ວກະເປັນແຮງງານທີ່ວ່າເຂົາເຈົ້າບໍ່ຄ່ອຍມີປະເພນີ ຫຼືວ່າບໍ່ຄ່ອຍມີແບບການພັກຫຼາຍ ເຮັດວຽກຄ່ອນຂ້າງວ່າມາເພື່ອເຮັດວຽກ ເຮັດວຽກເດືອນເຕັມເດືອນ ເຫັນຫຼາຍໆຄົນວ່າເນາະ. ບ້ານເຂົາຄ່າແຮງແຮງຖືກກວ່າລາວເນາະ ບ້ານເຂົາຄ່າແຮງແຮງຖືກກວ່າລາວ ບັງຄະລາເທດ. ເຂົາເຈົ້າກໍມາເຮັດວຽກຢູ່ນີ້ ງານກໍ່ສ້າງເຂົາກໍຊິໄດ້ຢູ່ວັນໜຶ່ງປະມານ 200,000 ວັນ 200,000 250,000 ເນາະ ຕົກຢູ່ປະມານ 400 ປະມານ 350 ຫາ 400 ຄັນທຽບເປັນເງິນບາດ ງານກໍ່ສ້າງ. ຄັນຜູ້ໃດເປັນຊ່າງເປັນແດ່ກໍຊິໄດ້ຢູ່ປະມານ 500 ຫາ 600 ຄັນຜູ້ໃດໂບກ. ໂອ້ ທາງນັ້ນກໍມີການກໍ່ສ້າງໂຄງເຫຼັກອີກ ໜ້າຈະເປັນອາຄານສາມສີ່ຊັ້ນທີ່ເຂົາເຈົ້າຈະເຮັດ ໜ້າຈະເປັນແບບຮ້ານເນາະ. ນີ້ຮູບຂອງໂຄງການເຂົາເຈົ້າ. ໂອ້ ທາງລຸ່ມມັນຈະເປັນບ່ອນຈອດລົດ ແລ້ວກໍຊິມີຮ້ານຄ້າເລັກນ້ອຍ ທາງເທິງກໍຊິເປັນລານຫຼິ້ນກິດຈະກຳຕ່າງໆ. ນີ້ມັນຊິເປັນໂຊນຕະຫຼາດກາງຄືນ. ມັນຈະຕໍ່ເນື່ອງກັບໂຊນນີ້ເນາະ ໂຊນນີ້ກໍຊິເປັນໂຊນຕະຫຼາດກາງຄືນ ບ່ອນເປັນສະຕຣີດຟູດຕ່າງໆ ຮ້ານອາຫານທາງຊ້າຍມືນີ້ ນີ້ ມັນກໍຊິຕໍ່ເນື່ອງກັບບ່ອນຍ່າງຫຼິ້ນຕ່າງໆ. ຕໍ່ໄປທາງຝັ່ງນັ້ນແນມມາກໍຊິເຫັນທາງນີ້ງາມເລີຍ ກໍທາງນັ້ນກໍຊິ ທາງຝັ່ງນັ້ນກໍຊິດຶງດູດນັກທ່ອງທ່ຽວໄດ້ອີກເນາະ ແນມມາທາງວຽງຈັນ ຊົມວິວ. ຖ້າສອງຝັ່ງເນາະ ມີການພັດທະນາແບບຄຽງຄູ່ນຳກັນນີ້ ແຮງຊິຄັກເລີຍນີ້ ຫຼຽວເບິ່ງວິວກັນນີ້ກໍສວຍງາມເລີຍ. ສວນດອນຈັນເນາະ ເປັນສວນດອນຈັນ ດອນຈັນພາກ. ບາງຕຶກກໍຮ້າງທຸກຄົນ ກຳລັງບູລະນະໃໝ່ ທາງຊ້າຍມືເຮົາ ເປັນສະຕຣີດຟູດດອນຈັນ. 15 ປີກ່ອນໃນເຂດນີ້ກະມີຕຶກສູງທີ່ສຸດກະຕຶກດອນຈັນເນາະ ຕຶກດອນຈັນ 15 ຊັ້ນແຕ່ກ່ອນ. ປັດຈຸບັນນີ້ກະມີຫຼາຍຕຶກ ກະວ່າເຮົາເລາະຕາມວຽງຈັນ ປັດຈຸບັນນີ້ເຮົາຊິເຫັນເຄນກໍ່ສ້າງຕຶກຫຼາຍເກີດຂຶ້ນ. ຍາວເດ້ທຸກຄົນ ສວນແຫ່ງນີ້ນີ້ ເບິ່ງນີ້ ປ້າຍໂຄງການເຂົາຍາວ ຍາວເກືອບເປັນກິໂລເນາະ. ໜ້າຈະປະມານ 500 ແມັດນີ້ລະ ສຳລັບໂຄງການໂຕນີ້ ແນມຈາກສາຍຕາເຮົານີ້ ຈາກການຍ່າງຂອງເຮົາ. ດຽວຍ່າງໄປເບິ່ງທາງນັ້ນເນາະ. ດິນທາງນັ້ນກໍເປົ່າວ່າງທຸກຄົນ ດິນທາງນັ້ນ ດິນທາງນັ້ນເຂົາເຈົ້າກັນມີເຈົ້າຂອງເນາະ ແຕ່ເຂົາເຈົ້າຍັງບໍ່ທັນເລີ່ມໂຄງການ. ແຕ່ວ່າແຖວນີ້ນີ້ໜ້າຈະເປັນຕຶກ ມີແຕ່ຕຶກສູງໆລະໃນເຂດນີ້ ຄັນເກີດຂຶ້ນອີກນີ້. ຕໍ່ໄປສາຍແຄມຂອງນີ້ກະເປັນຖະໜົນແບບແຫ່ງການທ່ອງທ່ຽວເຕັມຕົວຈາກພຸ້ນແຫຼະເນາະ. ໃນອະນາຄົດກະນັບຕັ້ງແຕ່ເຂດພຸ້ນແຫຼະ ບ້ານຫ້ອມຖິ່ນເພຍ ຍາວລົງມາພຸ້ນແຫຼະ ຈົນສຸດແຄມຂອງຝັ່ງວຽງຈັນພຸ້ນແຫຼະ ຕໍ່ໄປກະ. ແຕ່ວ່າເຈົ້າລັກນີ້ ແຕ່ວ່າເຂົາກໍຍິງຕິດ. ຮົ້ວໂຕນີ້ກໍທົນເຕີບເນາະ 15 ປີ ແຖວນີ້ຫັກແຫຼະ ແຖວນີ້ ໂຊນນີ້ຫັກໄປເບິດແລ້ວເນາະ. ຄັນມັນຫັກບ່ອນໜຶ່ງ ແລ້ວກໍມັນມີບ່ອນດຶງກັນ ແລ້ວມັນກໍຫັກເບິດ ຫຼືວ່າເຂົາເຈົ້າຫັກອອກບໍ່? ໂອ້ ບ່ອນນີ້ເຂົາເຈົ້າປາດເດ້ນີ້. ໂອ້ ບ່ອນເຂົາເຈົ້າອ້ອມໄວ້ນີ້ ບ່ອນບໍ່ມີຮູບນີ້ ຖືວ່າເປັນບ່ອນທີ່ເຂົາເຈົ້າອ້ອມໄວ້ ເປັນອັນຍັງບໍ່ທັນສ້າງທຸກຄົນ. ເຂົາເຈົ້າສ້າງສວນໂຕນັ້ນໜ້າຈະປະມານຢູ່ ປະມານ 100 ປາຍແມັດນີ້ເນາະ ສວນທີ່ເຂົາເຈົ້າສ້າງ ປະມານ 100 ແມັດ ແຕ່ວ່າຍັງບໍ່ທັນສາມາດເຂົ້າໄປເບິ່ງໄດ້. ດຽວຍ່າງໄປເບິ່ງໂຊນນະ ລົດກໍເລີ່ມຫຼາຍຂຶ້ນແລ້ວບັດນີ້ ເລີ່ມສວຍລະ. ວັນເສົານີ້ຖືວ່າເປັນອີກມື້ໜຶ່ງເດ້ທີ່ລົດຫຼາຍ. ດຽວໄປຊົມວິວທາງດ້ານນັ້ນເນາະ. ບັນຍາກາດຍາມເຊົ້າ ທາງລຸ່ມເຂົາເຈົ້າລົງໄປເຮັດສວນສາລີ ເຂົາເຈົ້າປູກສາລີ ປູກຖົ່ວດອກຖົ່ວດິນເຂົາເນາະ. ພຸ້ນທຸກຄົນ ທາງໂຕເປັນໂຄງການເຂົາເຈົ້າເຮັດ. ດຽວຊິເອົາໂທລະສັບຖ່າຍຊູມໃຫ້ເບິ່ງເນາະ.ນີ້ເຮົາກໍຍ່າງກັບຄືນເນາະ ມາບ່ອນນີ້ ເປັນບັນຍາກາດຍາມເຊົ້າ ຖືວ່າໃກ້ໆ ມໍ່ໆ ແລ້ວທຸກຄົນ ທີ່ຊາວວຽງຈັນເນາະ ຊິໄດ້ມາຍ່າງມາຊົມ ຍ່າງອອກກຳລັງກາຍ ຖືວ່າເປັນແລນມາກແຫ່ງໃໝ່ຂອງວຽງຈັນ ແຄມຂອງເນາະ ເປັນອີກຈຸດເຊັກອິນທີ່ຫຼາຍຄົນທີ່ຈະໄດ້ມາ. ຕອນນີ້ເຮົາກໍຊິຍ່າງກັບໄປເອົາລົດ ແລ້ວກໍຊິກັບທຸກຄົນ ພາທຸກຄົນເບິ່ງປະມານນີ້ເນາະ. ກໍຖືວ່າມາເບິ່ງການປ່ຽນແປງຢູ່ໃນເຂດນີ້. ກໍຖ້າເບິ່ງກັນຄລິບຕໍ່ໄປທຸກຄົນ ບ່າວແມນໄຊຈະພາໄປເບິ່ງ ພາໄປແນະນຳສະຖານທີ່ໃດ ກໍຢ່າລືມກົດຕິດຕາມ ຫຼື ກົດຖືກໃຈກັນທຸກຄົນ ຫຼື ກົດກະດິ່ງໄວ້ ເພື່ອບໍ່ພາດການຮັບຊົມເນາະ ເປັນການສະໜັບສະໜູນກັນໃນການພາເບິ່ງພາຊົມຫຼາຍໆ ບ່ອນໃນວຽງຈັນ ຫຼືວ່າອີກຫຼາຍໆ ເຂດໃນທົ່ວປະເທດທຸກຄົນ. ຖ້າໄດ້ມີໂອກາດກໍຊິພາທຸກຄົນເບິ່ງໃຫ້ຫຼາຍໆ ມຸມ ຫຼາຍໆ ຢ່າງ. ປັດຈຸບັນນີ້ກໍຢູ່ວຽງຈັນເນາະ ກໍພາທຸກຄົນເບິ່ງປະມານນີ້. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ເພື່ອເປັນວິວຍາມເຊົ້າຂອງວຽງຈັນແຄມຂອງ ເພື່ອຝົນຕົກເບິດມື້ ຝົນຕົກເບິດຄືນມື້ນີ້ ມື້ຄືນນີ້.